ປ້າ ເວົ້າແລ້ວກໍມາຢູ່ບ້ານດົນກໍເສຍດາຍເງິນເດືອນຢູ່ຝັ່ງໄທເນາະທຸກຄົນເນາະ 15,000 16,000 ແຫຼະ ມາຢູ່ບ້ານລະສິ້ນເດືອນມາກໍບໍ່ມີເງິນເດືອນເລີຍ ແບບມັນໂລ່ງ ແລ້ວກໍແບບມັນວ້າເວເນາະທຸກຄົນເນາະ ວາງແຜນອີ່ຫຍັງກໍບໍ່ຖືກບັດນີ້ຫັ້ນເນາະທຸກຄົນເນາະ. ເອົ້າ ມື້ນີ້ກໍມາພົບມາພໍ້ກັນໃນຊ່ວງຍາມແລງໆເນາະທຸກຄົນເນາະ. ກ່ອນອື່ນກະຂໍກາບວ່າສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນເດີເນາະ. ເອົ້າ ມື້ນີ້ກະມາພົບມາພໍ້ກັບສາວສີເນາະ ຊ່ວງຍາມແລງ. ໂອ້ຍ ໄກ່ ຊິມາຄິດກົ້ນອີ່ຫຍັງ ເບິ່ງຢູ່ນີ້ ມາກອງດາກຢູ່ນີ້. ເອົາ ທຸກຄົນ ມື້ນີ້ກະມາເກືອເປັດເກືອໄກ່ຍາມແລງເນາະ ມາຢູ່ຕາມຄອກເກາະຄອກໄກ່ແຫຼະທຸກຄົນເອີຍ. ສາວສີກະເນາະ ອັນເວົ້າເລື່ອງວ່າຫຼາຍຄົນຖາມ ຫຼືວ່າ FC ກໍຖາມມາຫຼາຍເນາະວ່າ ໂຕສາວສີເອງນີ້ຫາ ກັບມາຢູ່ບ້ານນີ້ບໍ່ເສຍດາຍເງິນ ບໍ່ເສຍດາຍໜ້າທີ່ການງານບໍ່ ເພິ່ນວ່າເນາະທຸກຄົນເນາະ ທີ່ທຳງານຢູ່ຝັ່ງໄທ. ສາວສີກໍເວົ້າໄດ້ເຕັມປາກເຕັມຄຳວ່າເສຍດາຍເນາະທຸກຄົນເນາະ ຄືເງິນເດືອນນີ້ມັນກໍຢູ່ທີ່ 15,000 16,000 ເດ້ເນາະ ກ່ອນທີ່ຈະມານີ້ນະ ເພາະວ່າສາວສີກໍ ອັນ ເຮັດງານຮ້ານອາຫານເນາະ ແລ້ວກະແບບ ອັນ ເປັນແຄດເຊຍ ເປັນຫົວໜ້າແລ້ວນະທຸກຄົນ. ເຮົາກະ ອັນ ເຮັດພາສີຊື່ແດ່ ເຮັດເງິນເດືອນອີ່ຫຍັງໃຫ້ເພິ່ນແນວແດ່ເນາະ ກະປະມານນັ້ນແຫຼະ. ກະຄິດໄປມັນກະເສຍດາຍດອກເນາະທຸກຄົນເນາະ ໃຜຊິບໍ່ເສຍດາຍເນາະ. ເອົ້າ ເສຍດາຍແລ້ວເປັນຫຍັງຄືມາ ມາເນາະທຸກຄົນເນາະ ອັນ ມາຢູ່ບ້ານ ອັນ ມາຢູ່ນຳພໍ່ນຳແມ່ນີ້ແຫຼະ ພໍ່ແມ່ບໍ່ໄດ້ມີໃຜຢູ່ນຳຫັ້ນນະທຸກຄົນ ກໍເລີຍຈຳເປັນຕ້ອງມາຢູ່ບ້ານ ເພາະວ່າເຈົ້ານາຍອີ່ຫຍັງເພິ່ນກະໃຫ້ສາວສີມາເບິ່ງກ່ອນເນາະ ເບິ່ງສະພາບກ່ອນ ແລ້ວກະເພື່ອແບບ ເພື່ອຈິດໃຈມັນປ່ຽນເນາະ ປ່ຽນແບບຢາກກັບໄປອີກນະ. ເພິ່ນກໍໃຫ້ເວລາ 6 ເດືອນ 6 ເດືອນທີ່ສາວສີມາຢູ່ບ້ານນີ້ນະ ວ່າຕ້ອງກັບໄປອີກບໍ່ ແຕ່ວ່າ ອັນ ໂຕສາວສີເອງພັດ ອັນ ບໍ່ຢາກໃຫ້ເສຍເວລາເນາະທຸກຄົນເນາະ. ບາງເທື່ອເຮົາມາບ້ານມາເບິ່ງພໍ່ເບິ່ງແມ່ ເຮົາກໍບໍ່ຮູ້ວ່າຈະເປັນຈັ່ງໃດຫັ້ນນະເນາະ ບໍ່ຮູ້ວ່າຈະເປັນຈັ່ງໃດ ຫຼືວ່າອີ່ຫຍັງ ເຮົາບໍ່ຢາກໃຫ້ຄົນອື່ນຄອງ ເພາະວ່າຄົນອື່ນຖ້ານີ້ບໍ່ໄດ້ເນາະ ສາວສີເນາະ. ແບບຄືແບບ ຄັນລາມານີ້ກໍຟ້າວກັບຫັ້ນນະທຸກຄົນ ເພາະວ່າເຂົາເຈົ້າກໍວຽກງານເຂົາເຈົ້າເນາະ ຄັນເຮົາຊິລາກັບໄປກັບມາກໍບໍ່ໄດ້. ແຕ່ວ່າໂຕສາວສີຫາກັບບ້ານໃນຮອບ 5 ປີເດ້ທຸກຄົນ ສາວສີເຮັດງານຢູ່ໃນຫັ້ນນະ ກໍຄືແບບ ທີ່ຈິງນະ ປີໜຶ່ງເພິ່ນກໍໃຫ້ລາກັບບ້ານເທື່ອໜຶ່ງແຫຼະ ແຕ່ວ່າສາວສີບໍ່ເຄີຍລາມາເນາະ ເພາະວ່າແບບໜ້າທີ່ເຮົານະມັນຍາກ ທີ່ແບບຕອນນັ້ນນະ ໃຜກໍບໍ່ຄ່ອຍເຮັດແທນຫັ້ນນະທຸກຄົນເນາະ ແບບມັນກໍຫຍຸ້ງຍາກແດ່ໜ້ອຍໜຶ່ງເນາະ ກໍເລີຍແບບບໍ່ໄດ້ລາ ວ່າຊິລາມື້ໃດກໍບໍ່ໄດ້ລາ ລາມາບ້ານຫັ້ນນະ ກໍເລີຍແບບ ອັນ ແບບຢູ່ຍາວຢຽດເລີຍນະ ຈົນກະທັ່ງແບບວ່າຕັດສິນໃຈແບບ ອັນ ລາອອກເລີຍ ແບບມາຢູ່ບ້ານອີ່ຫຍັງຫັ້ນນະ. ຕອນນັ້ນກະທຳໃຈຢູ່ແບບເປັນເດືອນໆເນາະທຸກຄົນເນາະ ໃນການທີ່ແບບເຮົາຈະຂຽນໃບລາຫັ້ນນະ ທຳໃຈ ມື້ຈະສົ່ງ ມື້ຈະຫຍັງກະຈົນແບບຫຼາຍມື້ຫຼາຍຫຍັງ ເພື່ອເຮົາຢູ່ນຳເພິ່ນແບບມັນເປັນຄອບຄົວ ແລ້ວມັນກະທຳໃຈຍາກຫັ້ນນະທຸກຄົນເນາະ. ບ່ອນຫັ້ນກະ ມັນກະສ່ຳບ້ານຫຼັງໜຶ່ງນີ້ແຫຼະທຸກຄົນ ແບບມັນສະໜິດ ມັນຜູກພັນ ມັນອີ່ຫຍັງໃດ ກວ່າຈະຕັດສິນໃຈໄດ້ ກວ່າຈະມາຫັ້ນນະ. ຕອນນັ້ນກະສາວສີກະຄິດຢູ່ ແຕ່ມັນກະຈຳເປັນເນາະທຸກຄົນເນາະ ແບບຄວາມຈຳເປັນຂອງແຕ່ລະຄົນມັນກະບໍ່ຄືກັນ. ຫຼາຍຄົນກະຄິດວ່າ ໂອ້ຍ ຄືແບບເຂົາເຈົ້າບໍ່ຮູ້ນຳເຮົາຫັ້ນນະເນາະ ເຂົາເຈົ້າ ຄືຈັ່ງຊັ້ນຫັ້ນນະ ບໍ່ເສຍດາຍບໍ່? ໂຄດເສຍດາຍເນາະທຸກຄົນເນາະ. ຄືຢູ່ຫັ້ນມັນກະມີອະນາຄົດໃດ໋ທຸກຄົນເອີຍ ແບບເນາະ ເຮົາຈະວາງແຜນເຮັດນັ້ນເຮັດນີ້ ຢາກໄດ້ນັ້ນຢາກໄດ້ນີ້ ມັນກະວາງແຜນຖືກ ເພາະວ່າທຸກໆສິ້ນເດືອນມາກະໄດ້ເງິນວ່າຊັ້ນກັນເນາະ ເງິນເດືອນຫັ້ນນະ. ອັນ ມັນກະແຕກຕ່າງກັນຢູ່ກັບຢູ່ພີ້ ແຕ່ວ່າຢູ່ພີ້ຫາ ມັນກະດີອີກແບບໜຶ່ງເນາະ ດີໄປຄົນລະແບບ. ແຕ່ທີ່ບໍ່ດີມັນກໍຄືແບບມັນບໍ່ມີເງິນເດືອນແຫຼະທຸກຄົນ ເຮົາກໍຕ້ອງດີ້ນລົນໜັກກວ່າເກົ່າອີກບັດນີ້ຫັ້ນເນາະ. ຄືແບບເຮັດນັ້ນເຮັດນີ້ມັນກໍຕ້ອງເຮັດຫຼາຍຢ່າງ. ຄັນຊິໃຫ້ໄປແບບທຳງານຢູ່ລາວແບບມີເງິນເດືອນກໍ ໂອ້ຍ ທຸກຄົນເອີຍ ເງິນເດືອນຫາ 2000 3000 ເນາະ. ຄັນຄົນຢູ່ແບບ 4-5 ປີ ອັນນັ້ນໄປພຸ້ນຈະໄດ້ 5-6,000 ນະທຸກຄົນ. ຄິດເບິ່ງແບບນີ້ຫາ ທຸກຄົນຄິດວ່າມັນຈະໄຫວບໍ່ເນາະ? ນັ້ນແຫຼະ ສາວສີກໍເລີຍເລືອກທີ່ຈະບໍ່ເຮັດຢູ່ຝັ່ງນີ້ເນາະ. ຄັນຢາກໄປກໍຄືຝັ່ງນັ້ນເລີຍ ມັນຄຸ້ມກວ່າ ຄ່າຫຍັງມັນຕອບແທນມັນສູງກວ່າເນາະ. ເວົ້າເລື່ອງ ອັນ ມັນກໍຈະວາງແຜນຍາກເນາະທຸກຄົນ ຄືສາວສີເວົ້າແຫຼະ ເພາະວ່າສິ້ນເດືອນມານີ້ ເງິນມັນບໍ່ໄດ້ອອກຕາມທີ່ອັນນັ້ນເດ້ທຸກຄົນ. ອີ່ຫຍັງເນາະບັດນີ້ ໄກ່ເດ້ ມັນບໍ່ໄດ້ອອກຕາມທີ່ວ່າທຸກໆສິ້ນເດືອນເດ້ ເຮົາກໍຕ້ອງວາງແຜນຍາກແດ່ໜ້ອຍໜຶ່ງເນາະທຸກຄົນເນາະ. ແບບນີ້ແຫຼະ ຢູ່ບ້ານເຮົາກະຢູ່ແບບບ້ານໆ ຢູ່ແບບ ເວົ້າແລ້ວກະພໍຢູ່ພໍກິນນະທຸກຄົນ. ຄັນຊິເວົ້າງ່າຍໆ ກະຢູ່ຕາມມີຕາມເກີດຈິງໆ ຕາມເພິ່ນເວົ້າຫັ້ນແຫຼະເນາະ. ນັ້ນແຫຼະ ຫຼາຍຄົນບອກວ່າສາວສີນີ້ມີ ຈັ່ງໃດນະ ມີທັດສະນະຄະຕິທີ່ແບບ ອັນ ບໍ່ຄ່ອຍດີປານໃດຫັ້ນນະ ເພິ່ນວ່າ ຄືແບບ ອັນ ມາປັກຫຼັກອີ່ຫຍັງຢູ່ລາວ ແລ້ວກະເປັນຫຍັງຄືແບບ ບໍ່ເປັນຄືຄົນນັ້ນຄົນນີ້ ແບບວ່າມີແຟນ ມີສາມີໜຸ່ມໄທອີ່ຫຍັງນະທຸກຄົນ. ຄືແບບວ່າເຂົາເຈົ້າມີ ສາວສີກໍຍິນດີນຳເນາະທຸກຄົນເນາະ ແຕ່ວ່າຄືຄົນເຮົາມັນບໍ່ຄືກັນເນາະ ຊິຢາກໃຫ້ໄປຄືແບບຜູ້ນັ້ນຜູ້ນີ້. ສາວສີກໍເຂົ້າໃຈຢູ່ວ່າແຕ່ລະຄົນ ສົມມຸດວ່າຮັກມັກນີ້ ຄືແບບຄາດຫວັງໄວ້ນຳເຮົາຫຼາຍ ຄິດວ່າເຮົາຕ້ອງມີຊີວິດແບບນີ້ເດີ ເຮົາຕ້ອງມີແບບນີ້ ບໍ່ຢາກໃຫ້ລຳບາກ. ຫຼາຍຄົນກໍ ສາວສີກໍເຂົ້າໃຈເນາະ ແຕ່ວ່າໃນເມື່ອແບບມັນເປັນແບບນີ້ ກໍໃຫ້ມັນເປັນແບບນີ້ຫັ້ນນະທຸກຄົນ. ຢູ່ ມື້ນີ້ກໍທຸກຄົນ ອາກາດປັບປ່ຽນຮ້ອນເນາະມື້ນີ້ເນາະ ຄືແບບນ້ຳມູກກໍໄຫຼເປັນຫວັດອີກ ຈາກໜາວມາເປັນຮ້ອນ ຮ້ອນແບບຕັດໄປເລີຍຫັ້ນນະທຸກຄົນ ມັນກໍເລີຍແບບອັນນັ້ນແດ່ໜ້ອຍໜຶ່ງເນາະ. ມື້ນີ້ກະຍາມແລງ ທຸກຄົນນັ່ງຢູ່ລານອັນນີ້ ນັ່ງຢູ່ລານໄກ່ລານຫຍັງ. ອັນນີ້ໄກ່ກະເບິ່ງ ສາວສີຈະໃຫ້ເບິ່ງນີ້ ກຳລັງຄອດກິນນັ້ນຢູ່ ໄກ່ນ້ອຍເນາະ ເຫັນບໍ່ເນຍ. ແຕ່ລະມື້ຂອງສາວສີນະ ທຳມາຫາກິນຫຍັງ ບໍ່ຢູ່ກັບໄກ່ກະຢູ່ກັບອັນສວນຜັກເນາະທຸກຄົນ ບໍ່ຢູ່ ກະໄປມາໄປມານີ້ແຫຼະເນາະ. ເບິ່ງ ເອົ້າ ເລື່ອງເງິນເລື່ອງຄຳ ເລື່ອງເງິນເດືອນຢູ່ຝັ່ງໄທມັນກະເສຍດາຍເນາະ ຄືບໍ່ແມ່ນວ່າແຕ່ວ່າເງິນເດືອນທຸກຄົນເອີຍ ໜ້າທີ່ການງານ ແລ້ວກະອັນ ມີຄົນເຮັດງານນຳກັນເນາະ ສະເໜີງານມາໃຫ້ ຕອນນັ້ນເພິ່ນກະໂທມາວ່າໄປບໍ່ ແຕ່ບໍ່ແມ່ນງານບ່ອນເກົ່າເດ້ທຸກຄົນ ມັນບໍ່ແມ່ນງານຮ້ານອາຫານບ່ອນເກົ່າເດ້ ທີ່ເຂົາເຈົ້າໂທມາຫາເນາະ ຄົນແບບ ຄົນອັນເຄີຍເຮັດງານນຳກັນ ແຕ່ວ່າເພິ່ນກະມີແບບ ມີຍາດເນາະ ທີ່ແບບເປັນເຈົ້າຂອງຄລີນິກສັດເນາະ ກ່ຽວກັບອັນສັດ ການຮັກສາສັດ ແລ້ວກະຄ້າຍໆວ່າໄປເປັນລູກມືໃຫ້ເຂົາເນາະ ແບບວ່າສົມມຸດວ່າລູກມືກະມັນມີຫຍັງແດ່ ກະຫຼາຍຢ່າງຢູ່ເນາະ. ແຕ່ວ່າຄັນວ່າໃຫ້ສາວສີໄປຢູ່ກະຄືຢູ່ໄດ້ເນາະທຸກຄົນເນາະ ເພາະວ່າກະອັນ ຄັນເປັນພວກສັດ ພວກນ້ອງໝານ້ອງແມວນີ້ກະມັນເປັນຕາແພງດີຫັ້ນນະເນາະ ຢູ່ກະຢູ່ໄດ້ ເປັນລູກມືໃຫ້ເຂົາເຈົ້າ ລ້າງທຳຄວາມສະອາດແບບເຄື່ອງມືອີ່ຫຍັງບໍ່ ຫຼື ຫຍິບຈັບອີ່ຫຍັງໃຫ້ເພິ່ນຫັ້ນແຫຼະເນາະທຸກຄົນເນາະ. ບໍ່ຮູ້ວ່າເຂົາເຈົ້າຈະນັ້ນຈັ່ງໃດ ເພິ່ນກະໂທມາເນາະ ຄົນໄທແຫຼະ ເພິ່ນກະເຄີຍເປັນຫົວໜ້າໃນຫັ້ນເນາະ ແລ້ວກະເພິ່ນກະລາອອກໄປ ແລ້ວກະສາວສີກະເປັນຫົວໜ້າແທນເພິ່ນ. ເພິ່ນກະລາອອກໄປ ເພາະວ່າເພິ່ນກະອາຍຸຫຼາຍແລ້ວຫັ້ນນະ ລູກເພິ່ນກະບໍ່ຢາກໃຫ້ເຮັດງານແດ່ ແລ້ວກະສາວສີມາລາວນີ້ກະໂທມາຫຼິ້ນເນາະ ແລ້ວກະໂທໄປເຮັດງານ ຢາກເຮັດງານອີ່ຫຍັງນະ ຕິດຕໍ່ມາເດີ ເພິ່ນວ່າເນາະ ເພາະວ່າເພິ່ນກະເຄີຍເຫັນສາວສີແບບວ່າເປັນຄົນຂະຫຍັນ ແລ້ວກະຊື່ສັດຫັ້ນນະ ຕອນຢູ່ນຳກັນເນາະທຸກຄົນເນາະ ເພິ່ນກະເຫັນ ບັດນີ້ເພິ່ນກະນຶກເຖິງທຸກຄົນເດ້ບັດນີ້ຫະ ເພາະວ່າເພິ່ນເຄີຍເຫັນເດ້ ເຄີຍຢູ່ນຳກັນແບບເປັນຄົນນິໄສດີ ເພິ່ນວ່າເປັນຄົນແບບຊື່ໆຫັ້ນນະທຸກຄົນ ເປັນຄົນຊື່ໆ ແບບຄ້າຍໆແບບຈັ່ງໃດນະ ແບບ ຊື່ໆ ແບບບໍ່ມີພິດມີໄພນະທຸກຄົນ ແບບເຊື່ອຖື ເຊື່ອໃຈໄດ້ຫັ້ນນະເນາະ ເພິ່ນກໍເລີຍແບບໂທມາຊວນເພິ່ນນະ ແບບວ່າບ່ອນນັ້ນເພິ່ນກໍຕ້ອງການຄົນງານ ແຕ່ວ່າສາວສີກໍບໍ່ໄດ້ປະຕິເສດດອກ ສາວສີກໍບອກວ່າ ລໍເບິ່ງກ່ອນເດີ ເບິ່ງພໍ່ເບິ່ງແມ່ກ່ອນ ຢູ່ບ້ານໄປກ່ອນຈັກປີເນາະ ເບິ່ງພໍ່ແມ່ສຸຂະພາບແຂງແຮງ ແລ້ວກະດຽວຈະຕິດຕໍ່ກັບເນາະ ສາວສີກໍບອກຈັ່ງຊີ້ແຫຼະ. ເພິ່ນກະໂທມາຫຼິ້ນຕະຫຼອດດອກເນາະ ສາຍຕົງມາເລີຍວ່າ ໄດ້ຍິນຂ່າວວ່າສາວສີລາອອກຈາກບ່ອນເກົ່າ ເພິ່ນກະສາຍຕົງມາໃສ່ສາວສີເລີຍວ່າຊວນໄປເຮັດງານນຳເນາະ ເພິ່ນຢາກໄດ້ສາວສີຫັ້ນນະ ຢາກໄດ້ໄປເຮັດງານນຳ ແຕ່ວ່າສາວສີວ່າຂໍໂຈະກ່ອນເນາະ ຢູ່ບ້ານເບິ່ງອີ່ພໍ່ອີ່ແມ່ກ່ອນວ່າ ຈັ່ງວ່າກັນຫັ້ນນະທຸກຄົນເນາະ. ມື້ນີ້ກະເນາະ ສາວສີກໍຈະພາເລາະເບິ່ງ ນີ້ທຸກຄົນ ເທິງໄປຫັ້ນກະສວນຜັກ ຢູ່ນີ້ກະໄກ່ເນາະ ເຫັນບໍ່ ຄອກໄກ່ ຢູ່ນີ້ກະໜອງປາ. ຊ່ວງນີ້ມັນຈະເປັນສີນ້ຳຕານເບິດເລີຍທຸກຄົນ ເບິ່ງແດ່ ເພາະວ່າມັນຈະເຂົ້າສູ່ໜ້າໜາວ ແລ້ວກະຕໍ່ມາກະແຫ້ງແລ້ງນະ ບັດນີ້ເນາະທຸກຄົນເນາະ. ເບິ່ງແດ່ ໝາກມ່ວງກະເປັນແລ້ວທຸກຄົນ ໃກ້ຈະໄດ້ກິນສົ້ມໝາກມ່ວງນ້ອຍແລ້ວເນາະ. ສະຫຼຸບແລ້ວກະເນາະທຸກຄົນເນາະ ກະໃຜຈະມີຊີວິດແນວໃດ ຫຼືມີຄອບຄົວຢູ່ຝັ່ງໄທ ຫຼືຈັ່ງໃດກະຂໍໃຫ້ມີຄວາມສຸກເນາະທຸກຄົນເນາະ ແຕ່ຕາມແຕ່ຊີວິດແຕ່ລະຄົນແບບເລືອກໄວ້ ຫຼືວ່າຕາມແຕ່ຊີວິດຈະເປັນໄປຫັ້ນນະເນາະທຸກຄົນເນາະ. ຈະເປັນໄປນີ້ບໍ່ແມ່ນເປັນຢ່າງອື່ນນະທຸກຄົນເນາະ ຕາມແຕ່ແບບ ຈັ່ງໃດນະ ຕາມແຕ່ຊີວິດເຮົາຈະເລືອກຫັ້ນນະ ຈະເລືອກເປັນຫັ້ນນະເນາະທຸກຄົນເນາະ. ເອົ້າ ສຳລັບຄລິບນີ້ກະຝາກກົດໄລ ກົດແຊ ກົດຕິດຕາມຄືເກົ່າເນາະ ແລ້ວກະເພື່ອບໍ່ພາດຄລິບໃໝ່ໆ. ສຳລັບຄລິບນີ້ກະຂໍຕົວລາໄປກ່ອນ ບາຍບາຍ ສະບາຍດີເດີ.